ຕອນນີ້ເປັນເວລາປະມານ 3 ໂມງເຊົ້າ ຫຼືວ່າຕີ 3 ນັ້ນເອງເນາະ. ບໍ່ແມ່ນວ່າລຸກມາຫຍັງເດ້ທຸກຄົນ ກໍຄືແຟນເຮົາບໍ່ຄ່ອຍສະບາຍ ແຟນປວດຫົວ ກໍເລີຍຕື່ນມາຊື້ຢາໃຫ້ແຟນເນາະ. ແຕ່ເພື່ອເມຍເຮົາເຮັດໄດ້ທຸກຢ່າງ. ຖ້າເຮົາບໍ່ເບິ່ງເມຍເຮົາຕອນເຮົາບໍ່ສະບາຍ ເພິ່ນບໍ່ສະບາຍ ແລ້ວເຮົາຊິໄປເບິ່ງຕອນໃດ ແມ່ນບໍ່? ນັ້ນແຫຼະ ເປັນຄູ່ຊີວິດກັນ ມັນກໍຕ້ອງດູແລກັນຍາມເຈັບປ່ວຍນີ້ແຫຼະ. ຄັບ ທັກທາຍສະບາຍດີ ສະຫວັດດີຄັບທຸກຄົນ. ມື້ນີ້ ຕອນນີ້ເປັນເວລາປະມານ 3 ໂມງເຊົ້າ ຫຼືວ່າຕີ 3 ນັ້ນເອງເນາະ. ບໍ່ແມ່ນວ່າລຸກມາຫຍັງເດ້ທຸກຄົນ ກໍຄືແຟນເຮົາບໍ່ຄ່ອຍສະບາຍ ແຟນປວດຫົວ ກໍເລີຍຕື່ນມາຊື້ຢາໃຫ້ແຟນເນາະ. ຂໍ້ດີກໍຄືມີເຊເວັ່ນເນາະ ເຊເວັ່ນເພິ່ນເປີດ 24 ຊົ່ວໂມງ 24 ຊົ່ວໂມງ. ຖ້າເປັນບ້ານເຮົານີ້ ໂອ້ໂຫ ຊິໄປຊື້ຢູ່ໃສ? ນີ້ຍັງວ່າມີເຊເວັ່ນ ມາຊື້ຢາພາລາໃຫ້ແຟນ ເພິ່ນປວດຫົວແຮງ ນອນບໍ່ໄດ້ ກໍເລີຍຕື່ນມາເນາະ ຊິໄປຊື້ຢາເດີທຸກຄົນ. ຂອງໃນເຊເວັ່ນກໍມີຫຼາກຫຼາຍ ຢາກໍມີທຸກຢ່າງ. ອໍ ຂໍ້ດີຢູ່ນີ້ກໍຄືມີເຊເວັ່ນນີ້ແຫຼະທຸກຄົນເອີຍ. ໂອ້ໂຫ ບໍ່ຊັ້ນບໍ່ຮູ້ຊິໄປຊື້ຢູ່ໃສ ຢາກໍບໍ່ໄດ້ຊື້ໄປໄວ້. ປວດຫົວ ລດໄຂ້ ຊາລາ. ຂໍ້ດີ ເອົາແພມເພີໄໝ? ໄມ່ມີຄ່ະ. ຂອບຄຸນຄັບ. ແມ່ຄ້າກຳລັງຈະມາເປີດຕະຫຼາດ ຕຽມຂອງຂາຍນະ. ນີ້ກໍຄົນເລ່ລ່ອນນອນທຸກຄົນ ຄົນເລ່ລ່ອນນອນ. ຕີ 3 ບ້ານເພິ່ນກໍບໍ່ໄດ້ໜ້າກົວດອກທຸກຄົນ. ຈັ່ງໃດຈັ່ງວ່າຊັ້ນ ໃຫ້ເບິ່ງຕິ ໄຟເຕັມໝົດຢູ່. ຕີ 3 ກໍບໍ່ໄດ້ເປັນຕາຢ້ານຄືທີ່ຄິດດອກ. ຕອນນີ້ເຮົາກໍເດີນທາງກັບເນາະ ຕອນນີ້ເຮົາກໍເດີນທາງກັບ. ເມຍມັນບໍ່ໃຫ້ມາດອກ ເມຍຫັ້ນບອກວ່າບໍ່ໃຫ້ມາ ຢ້ານ ຖ້າບໍ່ມາເພິ່ນກໍນອນປວດຫົວ ນອນບໍ່ໄດ້ ເຮົາກໍເລີຍຕ້ອງມານະທຸກຄົນ. ແຕ່ມັນກໍມີ ລປພ ຢູ່ເດ້ ເຫັນບໍ່ ເພິ່ນຍາມໜ້າໝູ່ບ້ານ ແລ້ວກໍມີປ້າເພິ່ນຕື່ນມາເຮັດຂອງຂາຍຢູ່ເນາະ. ໄດ້ບໍ່? ໄດ້ ໄດ້ ຊື້ເຊເວັ່ນ. ຮ້ອນໂພດ. ແມ່ນ ຮ້ອນ. ລຸງເພິ່ນເຮັດຂອງຂາຍ ເພິ່ນເປັນຄົນອີສານເນາະ ເພິ່ນເວົ້າຈາດີໆ ທຸກຄົນ ເພິ່ນເວົ້າຈາດີໆ. ນີ້ກໍເປັນບັນຍາກາດຕອນຕີ 3 ເນາະ ກາງຄືນ. ນີ້ກໍທາງເຂົ້າຊອຍເຮົາ ຊິເປັນປະມານນີ້ແຫຼະ. ບໍ່ມີເປັນອີ່ຫຍັງ ບໍ່ມີອີ່ຫຍັງເປັນຕາຢ້ານຫຍັງເນາະ. ອີກຢ່າງເຮົາກໍຕື່ນມາເບິ່ງແມນຢູເຕະ ເບິ່ງແມນຢູເຕະຢູ່ເນາະ ກໍເລີຍຕື່ນມາ ເຂົ້າຂັ້ນ ເຖິງຂັ້ນຍ່າງອອກກຳລັງກາຍນຳແດ່. ແຕ່ຢ້ານຢ່າງດຽວນີ້ແຫຼະ ວ່າຊິໄປເຮັດງານແລ້ວມັນຊິງ່ວງ. ເພາະວ່າອັນນີ້ເຮົາກະຕື່ນໄປເຮັດງານເນາະ ແຕ່ເພື່ອເມຍເຮົາເຮັດໄດ້ທຸກຢ່າງ. ຖ້າເຮົາບໍ່ເບິ່ງເມຍເຮົາຕອນເຮົາບໍ່ສະບາຍ ເພິ່ນບໍ່ສະບາຍ ແລ້ວເຮົາຊິໄປເບິ່ງຕອນໃດ ແມ່ນບໍ່? ນັ້ນແຫຼະ ເປັນຄູ່ຊີວິດກັນ ມັນກໍຕ້ອງດູແລກັນຍາມເຈັບປ່ວຍນີ້ແຫຼະ. ອ້າວ ຮອດຫ້ອງແລ້ວທຸກຄົນ ຮອດຫໍແລ້ວ. ຫໍທີ່ເຮົາຢູ່ ນີ້ກໍຄືການໃຊ້ຊີວິດຢູ່ຕ່າງປະເທດ ມີຂໍ້ດີຫຼາຍຢ່າງ ແລ້ວກໍຂໍ້ເສຍກໍມີຄືກັນເນາະ. ທຸກຢ່າງຕ້ອງມີຂໍ້ດີຂໍ້ເສຍ. ຂໍ້ເສຍກໍຄືມີການພັກຜ່ອນບໍ່ຄ່ອຍພຽງພໍເນາະ ເພາະວ່າຕ້ອງເຮັດງານຄູ່ມື້ທຸກຄົນ. ນີ້ກໍຈະເປັນຫໍເນາະ. ປົກກະຕິຍ່າງມາທາງດ້ານຫຼັງຫັ້ນແຫຼະ ມັນມືດ ກໍເລີຍຍ່າງມາທາງດ້ານໜ້າ. ອ່ະ ທຸກຄົນ ຖ້າໃຜມັກຄລິບນີ້ກໍກົດໄລ ກົດແຊ ກົດຕິດຕາມເດີທຸກຄົນເດີ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ ສະຫວັດດີຄັບ ບາຍບາຍ.